ນນີ້ຫັ້ນຖົງໃຫຍ່ໆ ນີ້ຖົງລະ 20,000 ໂຕນີ້ຫັ້ນ. ພໍ່ໃຫຍ່ເພັດວ່າໝາກແຕງ ຊື້ແຕ່ໝາກຫຸ່ງ ຊື້ໝາກແຕງມາແດ່ ເພິ່ນວ່າ. ໝາກແຕງໄຮ່ເດີພີ່ນ້ອງເດີ ແຕງທຳມະຊາດ ແຕງເຂົາເຈົ້າປູກຕາມໄຮ່ຕາມນາເຂົານັ້ນແຫຼະ. ໝາກແຕງປອດສານພິດເດີ ໜ່ວຍຂີ້ຫຼ້າຍໆ ແບບນີ້ແຊບຢູ່ເດ້ພີ່ນ້ອງເອີຍ. ຖົງລະ 20,000 ເດີພີ່ນ້ອງເດີ ໝາກແຕງ. ເອົາເພັດວ່າຈະກິນກ້ອຍປານິນ ໄດ້ປານິນແຖມຂີ້ນຳວ່າຊັ້ນຊະ ແມ່ຄ້າແຖມຂີ້ປານິນວ່າຊັ້ນ. ໂຕສຸດທ້າຍເລີຍວ່າ ໄປສວຍເດີ 11 ໂມງໄປຕະຫຼາດພີ່ນ້ອງ. ໄປນັ່ງຢູ່ຮ້ານແລ້ວ ໄດ້ໝູ 2 ກິໂລປາຍນີ້ 200,000 200,000 ກີບ ກໍຊິຢູ່ປະມານ 300 ກວ່າບາດພີ່ນ້ອງ. ຊື້ມາໄວ້ກິນ ແຕ່ຕົນຜົວດອກ ກິນແຕ່ໄຂ່ກັບມາມ່າ ມື້ໃດກໍໄດ້. ແຕ່ຕົນຜົວດອກ ກິນແຕ່ໄຂ່ກັບມາມ່າ ມື້ໃດກໍໄດ້. ແຕ່ຕົນຜົວດອກ ກິນແຕ່ໄຂ່ກັບມາມ່າ ມື້ໃດກໍໄດ້. ປາກກັດແຕກເລີຍ ເຈັບປາກເລີຍພີ່ນ້ອງ. ແມ່ເອົາຜ້າມາເຊັດໜ້າໃຫ້ລູກແດ່. ກູນີ້ເປັນແມ່ຄົນແລ້ວນະ ກູ ໂອ້ຍ ກູຮັກລູກກູເດ້ ລູກກູເຈັບມົດແດງກັດໜ້ອຍໜຶ່ງ ກູກໍຊິໄຫ້ນຳ ກູດູໂຕນລູກກູ. ແຕ່ວ່າມັນມົດແດງກັດໂຕໜຶ່ງນີ້ເວີຍ ກູສູນມາແລ້ວ ກູຈະຂ້າມົດແດງພຸ້ນຖິ້ມ. ຊິເວົ້າພຽງແຕ່ຄົນ ຕາຍແຫຼະ.